ຖືວ່າເປັນຄັ້ງປະຫວັດສາດຂອງລາວໃນການຜະລິດໂດຣນຂຶ້ນມາຮັບໃຊ້ກອງທັບຂອງລາວ ດ້ວຍສີມືຂອງຄົນລາວ 100%. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບຂ່າວດີທີ່ກຳລັງເກີດຂຶ້ນໃນໂລກໂຊຊຽວໃນປັດຈຸບັນ, ກໍຄືເປັນຄັ້ງປະຫວັດສາດທີ່ລາວສາມາດປະກອບ ຫຼືວ່າຜະລິດໂດຣນຂຶ້ນມາຮັບໃຊ້ໃນກອງທັບຂອງລາວ ດ້ວຍສີມືຂອງຄົນລາວເນາະ, ເຊິ່ງວ່າເປັນຂ່າວທີ່ທຸກໆແຟນເພຈກຳລັງນຳສະເໜີໃນປັດຈຸບັນເນາະ. ບໍ່ມີໃຜຄາດຄິດມາກ່ອນດອກວ່າລາວເຮົາຈະສາມາດທີ່ຈະຜະລິດນະວັດຕະກຳໃໝ່ໆແຫ່ງຍຸກໃນການເຮັດສົງຄາມ, ໂດຍສະເພາະທີ່ມັນກຳລັງດັງໃນປັດຈຸບັນ ກໍຄືສ່ວນໃຫຍ່ກໍໃຊ້ໂດຣນເນາະ ແລະ ລາວເຮົາເອງກໍກຳລັງຜະລິດຂຶ້ນມາເປັນລຸ້ນແລກໆ ທີ່ກຳລັງພະຍາຍາມທີ່ຈະພັດທະນາຕໍ່ໄປເລື້ອຍໆເນາະ. ແລະ ສຳລັບຜູ້ທີ່ວ່າພັດທະນາ ແລະ ກໍຜະລິດໂດຣນດັ່ງກ່າວ ກໍຄືສະຫາຍພັນຕີ ສີສະເກດ ເລືອງວັນໄຊເນາະ, ເປັນຫົວໜ້າພະແນກຄົ້ນຄວ້ານຳໃຊ້ເຕັກໂນໂລຊີ ກົມອຸດສາຫະກຳປ້ອງກັນຊາດ ກົມໃຫຍ່ເຕັກນິກກອງທັບ ແລະ ກໍແມ່ນບຸກຄົນໜຶ່ງທີ່ວ່າຢືນຢູ່ແຖວໜ້າ ໃນການນຳໃຊ້ພອນສະຫວັນ ພອນສະແຫວງ ບວກກັບຄວາມຮູ້ຄວາມສາມາດທີ່ວ່າຕົນເອງໄດ້ຊອກຮູ້ຮ່ຳຮຽນມາ ມາປະກອບເຂົ້າໃນວຽກງານຄົ້ນຄວ້າເຕັກໂນໂລຊີການທະຫານ ໃນໂຄງການຜະລິດໂດຣນຮັບໃຊ້ກອງທັບ ດ້ວຍຜົນງານອັນພົ້ນເດັ່ນ ນະ ປັດຈຸບັນ. ສະຫາຍພັນຕີ ສີສະເກດ ເລືອງວັນໄຊ ໄດ້ໃຫ້ຮູ້ວ່າ ພາຍຫຼັງທີ່ຕົນເອງໄດ້ເຂົ້າມາເປັນທະຫານອາຊີບໃນວັນທີ 10 ຕຸລາ ປີ 2009 ເບື້ອງຕົ້ນກໍຍັງບໍ່ທັນໄດ້ມີວິຊາສະເພາະອັນໃດເທື່ອເນາະ, ຈຶ່ງໄດ້ສະເໜີຂໍໄປຮຽນຕໍ່ທີ່ປະເທດຫວຽດນາມ ໃນສາຂາວິຊາວິສະວະກຳຄອມພິວເຕີ ລະດັບປະລິນຍາຕີ. ຫຼັງຈາກຮຽນຈົບມາແລ້ວໃນປີ 2011 ແລ້ວໄດ້ຍົກຍ້າຍມາຢູ່ກົມອຸດສາຫະກຳປ້ອງກັນຊາດ. ຮອດປີ 2017 ຫາປີ 2019 ກໍໄດ້ມີໂອກາດສຶກສາຕໍ່ໃນລະດັບປະລິນຍາໂທ ໃນສາຂາວິຊາວິສະວະກຳອີເລັກໂທຣນິກ ຢູ່ມະຫາວິທະຍາໄລແຫ່ງຊາດ ຫຼືວ່າ ມຊ. ໂຄງການຜະລິດໂດຣນໄດ້ເລີ່ມຈາກການສຶກສາບັນດາຂໍ້ມູນ ແລະ ກະບົດຄົ້ນຄວ້າ ແລະ ກະເອກະສານຕ່າງໆ ຈາກຫຼາຍແຫຼ່ງຂໍ້ມູນຢ່າງລະອຽດ ເພື່ອໃຫ້ກຳໄດ້ເລື່ອງຂອງບັນດາລະບົບ ແລະ ກະຫຼັກການເຮັດວຽກ ແລະ ກະອຸປະກອນປະກອບຂອງໂດຣນ ແລ້ວລາຍງານຕໍ່ກັບຂັ້ນເທິງເນາະ. ຫຼັງຈາກນັ້ນໃນປີ 2021 ໄດ້ເຮັດການປະກອບໂດຣນສີ່ໃບພັດເນາະ, ໂດຣນສີ່ໃບພັດລຸ້ນ 750 ມມ ຈຳນວນແປດຄັນ, ໃນຄັ້ງທຳອິດທີ່ຜະລິດກໍຄືແປດຄັນ, ເຊິ່ງແມ່ນລຸ້ນທຳອິດທີ່ເຮັດປະກອບຂຶ້ນມາເອງເນາະ. ຈຸດປະສົງກໍເພື່ອນຳໃຊ້ເພື່ອບິນສຳຫຼວດ ແລະ ກະຊອກຄົ້ນໄລຍະບໍ່ເກີນ 5 ກິໂລແມັດເທົ່ານັ້ນ ແລະ ກະນຳໃຊ້ບິນໄປປ່ອຍຈ້ອງເນາະ ເພື່ອສ້າງເປັນເປົ້າໝາຍທາງອາກາດໃຫ້ແກ່ເຫຼົ່າຮົບປ້ອງກັນອາກາດ ໃນເວລາຮັດແອບເນາະ, ໃນເວລາຮັດແອບ ແລະ ກະຈັບເປົ້າໝາຍ ແລະ ກະຍິງລູກປືນແທ້. ຕໍ່ມາຈຶ່ງໄດ້ມີການຄົ້ນຄວ້າ ແລະ ກະຜະລິດປະກອບໂດຣນຮູບແບບທີ່ມີຫ້າໃບພັດລຸ້ນ VTL 1-2006 ເນາະ, ເຊິ່ງວ່າເປັນໂດຣນຮູບແບບທີ່ມີປີກແບບບິນຂຶ້ນໃນລວງຕັ້ງເນາະ, ກໍຄືບໍ່ຈຳເປັນຕ້ອງແລນດິງ ຫຼືວ່າເທກອອຟແບບກັບເຄື່ອງບິນເນາະ, ກໍຄືສາມາດທີ່ຈະບິນຂຶ້ນແບບໂດຣນປົກກະຕິໃນປັດຈຸບັນ, ບໍ່ຈຳເປັນຕ້ອງມີສະໜາມບິນ ຫຼືວ່າແລ່ນຂຶ້ນແລ່ນລົງເນາະ. ໃນຊຸດທຳອິດແມ່ນຜະລິດຈຳນວນ 10 ລຳ. ຈຸດປະສົງແມ່ນນຳໃຊ້ແມ່ນເພື່ອບິນສຳຫຼວດ ແລະ ກະຊອກຄົ້ນເນາະ ແລະ ກະຈຸດພິກັດເປົ້າໝາຍໃນໄລຍະບໍ່ເກີນ 30 ກິໂລແມັດ, ນຳໃຊ້ບິນປ່ອຍຈ້ອງ ແລະ ກະນຳໃຊ້ເປັນໂຍນເປົ້າໝາຍທາງອາກາດ ເພື່ອສ້າງເປັນເປົ້າໝາຍທາງອາກາດໃຫ້ແກ່ເຫຼົ່າຮົບປ້ອງກັນອາກາດ ໃນເວລາຮັດແອບ ແລະ ກະຈັບເປົ້າໝາຍ ແລະ ກະເປັນເປົ້າໝາຍລູກປືນເນາະ, ເປັນເປົ້າໝາຍລູກປືນຂອງແທ້ ກໍຄືປືນ ບໍ່ແນ່ໃຈວ່າເພິ່ນອ່ານຈັ່ງໃດເນາະ, ກໍຄື ZU-57 ເນາະ. ອັນນີ້ກໍຄືເປັນພາສາອັງກິດ, ແຕ່ວ່າພາສາຝຣັ່ງນີ້ບໍ່ຮູ້ວ່າເພິ່ນອ່ານຈັ່ງໃດ. ຫຼັງຈາກນັ້ນກໍໄດ້ຜະລິດບັນດາອຸປະກອນປະກອບ ກໍຄືຜະລິດຈ້ອງຈຳນວນ 62 ຜືນເນາະ ສຳລັບການຮັດແອບຂອງປືນປ້ອງກັນອາກາດ, ອຸປະກອນຊຸດປ່ອຍລູກລະເບີດ, ລູກລະເບີດຄວັນເນາະ, ອຸປະກອນຕິດຕັ້ງລູກຄົກ 60 ມມ ຈຳນວນຫົກລູກຕໍ່ໜຶ່ງຊຸດ, ແລ້ວກໍອຸປະກອນຕິດຕັ້ງລູກຄົກ 82 ມມ ຈຳນວນສາມລູກຕໍ່ໜຶ່ງຊຸດ, ອຸປະກອນຕິດຕັ້ງລູກລະເບີດ GL 60 ມມ ຈຳນວນສີ່ລູກຕໍ່ໜຶ່ງຊຸດເນາະ, ແລ້ວກະກ່ອງໃສ່ຈ້ອງ ແລ້ວກະອຸປະກອນອື່ນໆ ເພື່ອຕິດຕັ້ງໃສ່ໂດຣນຊະນິດຕ່າງໆ ຮັບໃຊ້ໃນການຮັດແອບ ແລະ ການນຳໃຊ້ພາກສະໜາມ. ສະຫາຍພັນຕີ ສີສະເກດ ເລືອງວັນໄຊ ໄດ້ໃຫ້ຮູ້ຕື່ມວ່າ ຜ່ານມາການຈັດຕັ້ງປະຕິບັດຕົວຈິງໃນໄລຍະ 4 ປີຜ່ານມາ ໄດ້ນຳໃຊ້ໂດຣນຮູບແບບຕ່າງໆ ຕິດຕັ້ງອຸປະກອນ ແລະ ກະເຄື່ອນໄຫວເຂົ້າໃນບັນດາວຽກງານນຳໃຊ້ໂດຣນຊີ້ພິກັດເປົ້າໝາຍ ໃນການຮັດແອບຕ່າງໆ ທີ່ວິທະຍາຄານກົມມະດຳ, ສະໜາມປ່າອ່າວ, ສະໜາມບ້ານແປ້ນ, ຮັບໃຊ້ການຊ້ອມຮົບສະເຫຼີມສະຫຼອງວັນສ້າງຕັ້ງຄົບຮອບກອງທັບ 70 ປີ, ພ້ອມທັງຍັງໄດ້ນຳໃຊ້ບິນຊີ້ຈຸດພິກັດ, ສັງເກດຈຸດຕົກຂອງປືນໃຫຍ່ໜ້າດິນເນາະ, ສົ່ງພາບ ແລະກະສົ່ງພາບມາໃຫ້ຜູ້ແທນໄດ້ຊົມ ແລະກະເຊິ່ງເຫັນວ່າມີປະສິດທິພາບສູງ, ຮັດແອບຍິງປືນເນາະ, ຍິງປືນຂອງແທ້ ຂອງຄະນະວິຊາຄູປ້ອງກັນອາກາດປະຈຳປີ 2024 ໄດ້ນຳໃຊ້ໂດຣນລຸ້ນ VTL 1-2006 ເນາະ, ເຊິ່ງແມ່ນລຸ້ນທີ່ໄດ້ຜະລິດ ແລະກະປະກອບ ແລະກະວາງສະແດງທີ່ເດີ່ນພະທາດຫຼວງວຽງຈັນ ແລະກະວິທະຍາຄານກົມມະດຳ ເຫັນວ່າໄດ້ຮັບຄວາມສົນໃຈຈາກແຂກຜູ້ເຂົ້າຊົມເປັນຈຳນວນຫຼາຍເນາະ ເຂົ້າຮ່ວມຊ້ອມຮົບລາວ ແລະ ຣັດເຊຍ ກໍລະນີນຳໃຊ້ໂດຣນແບບສືບຂ່າວ ແລະກໍໂຈມຕີ ລາໂຣສ 2024 ຢູ່ຣັດເຊຍ ເຂົ້າຮ່ວມການຊ້ອມກອບກູ້ໄພພິບັດປະຈຳປີ 2024 ທີ່ອ່າງນ້ຳຫຸມເຮັດສາມໜ້າທີ່ ຫຼັກໆກໍຄືເຮັດໜ້າທີ່ແກ່ທຸງພັກ ແລະກະທຸງຊາດ ຜ່ານໜ້າຂອງພາມໄຊເນາະ ບິນລາດຕະເວນ ແລະ ຊອກຄົ້ນຜູ້ປະສົບໄພ ແລ້ວກໍມີການລາຍງານຕໍ່ສູນບັນຊາ ສົ່ງເຄື່ອງຊູຊີບ ແລະກະເຄື່ອງບັນເທົາທຸກໃຫ້ກັບຜູ້ປະສົບໄພ. ຕໍ່ຜົນສຳເລັດດັ່ງກ່າວ ຈຶ່ງໄດ້ເຮັດໃຫ້ສະຫາຍພັນຕີ ສີສະເກດ ເລືອງວັນໄຊ ຫົວໜ້າພະແນກຄົ້ນຄວ້ານຳໃຊ້ເຕັກໂນໂລຊີ ກົມອຸດສາຫະກຳປ້ອງກັນຊາດ ກົມໃຫຍ່ເຕັກນິກກອງທັບ ໄດ້ຮັບການຍອມຮັບຈາກອົງການຈັດຕັ້ງຂັ້ນເທິງ ໃຫ້ເປັນຊາວໜຸ່ມຕົວແບບຂອງກົມອຸດສາຫະກຳປ້ອງກັນຊາດ ແລະກະກົມໃຫຍ່ເຕັກນິກກອງທັບຕະຫຼອດມາເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ກຳລັງເປັນກະແສໃນປັດຈຸບັນ ເຊິ່ງວ່າຫຼາຍຄົນກໍໃຫ້ຄວາມສົນໃຈຫຼາຍສົມຄວນເນາະ ເຊິ່ງວ່າປັດຈຸບັນນີ້ມີຫຼາຍປະເທດທີ່ຫັນມາໃຊ້ໂດຣນເປັນເຄື່ອງມືໃນການເຮັດສົງຄາມ ຫຼືວ່າເປັນເຄື່ອງມືຂອງກອງທັບອີກຢ່າງໜຶ່ງທີ່ຄວນຈະມີໃນແຕ່ລະປະເທດ ເພາະວ່າມັນມີປະໂຫຍດຫຼາຍເນາະ ສຳລັບການສອດແນມ ຫຼືວ່າການໂຈມຕີກໍສາມາດທີ່ຈະເຮັດໄດ້. ສະນັ້ນຫຼາຍໆປະເທດໃນໂລກນີ້ຈຶ່ງຫັນມາໃຊ້ໂດຣນແທນເຄື່ອງບິນເນາະ ເພາະວ່າໂດຣນນີ້ມັນຈະມີຂໍ້ດີຫຼາຍຢ່າງ. ດຽວເຮົາມາເບິ່ງນຳກັນວ່າຂໍ້ດີຂອງການໃຊ້ໂດຣນນີ້ມັນມີຫຍັງແດ່ເນາະ. ຕົວທີໜຶ່ງເລີຍກໍຄືຫຼຸດຄວາມສ່ຽງຕໍ່ກັບຊີວິດຂອງທະຫານ. ອັນນີ້ເປັນເປົ້າໝາຍຫຼັກໆທີ່ເຂົາຫັນມາໃຊ້ໂດຣນຫຼາຍຂຶ້ນ ກໍຄືມັນຫຼຸດຄວາມສ່ຽງເລື່ອງຂອງຊີວິດຂອງທະຫານ. ຖ້າວ່າເຮົາຂັບເຄື່ອງບິນໄປແລ້ວມັນຖືກຍິງ ເຄື່ອງບິນຕົກນີ້ກໍບໍ່ເປັນຫຍັງ ແຕ່ວ່າທະຫານເນາະ ຊີວິດເຂົາກໍຄ່ອນຂ້າງທີ່ຈະມີຄ່າ ເພາະວ່າເຂົາເຈົ້າກໍມີຄອບຄົວ ມີພໍ່ມີແມ່ ມີລູກມີເມຍ ແບບນີ້ກໍຈຶ່ງເຮັດໃຫ້ຫຼາຍປະເທດພະຍາຍາມທີ່ຈະຫຼຸດຜ່ອນເລື່ອງຂອງການເສຍຊີວິດຂອງທະຫານໃນສົງຄາມ. ສະນັ້ນການໃຊ້ໂດຣນນີ້ມັນບັງຄັບຜ່ານຣີໂມດ ແລະກະມັນບໍ່ຈຳເປັນຕ້ອງມີຄົນຂັບໄປກັບເຄື່ອງບິນ ຫຼືວ່າໄປກັບໂດຣນເນາະ. ສະນັ້ນຈຶ່ງເຮັດໃຫ້ມີຄວາມປອດໄພສຳລັບຊີວິດຂອງທະຫານ ແລະຕໍ່ມາຕົ້ນທຶນຂອງໂດຣນຖືກກວ່າເຄື່ອງບິນເປັນຮ້ອຍໆເທົ່າເນາະ ເປັນຮ້ອຍໆ ເປັນພັນໆເທົ່າເນາະ. ມູນຄ່າຂອງເຄື່ອງບິນລົບໜຶ່ງລຳນີ້ ຊື້ໂດຣນໄດ້ເປັນແສນລຳເນາະ. ສະນັ້ນຈຶ່ງເຮັດໃຫ້ໂດຣນນີ້ມັນມີປະສິດທິພາບຫຼາຍກວ່າເຄື່ອງບິນສຳລັບການໂຈມຕີໄລຍະໃກ້ເນາະ ເຊິ່ງວ່າແນ່ນອນລະ ເຄື່ອງບິນມັນແພງຫຼາຍເນາະ ສຳລັບເຄື່ອງບິນທີ່ເປັນເຄື່ອງບິນລົບ ມັນແພງກວ່າເຄື່ອງບິນພານິດທົ່ວໄປຫຼາຍເທົ່າຕົວ ແລະກໍມີຄວາມແມ່ນຍຳສູງກວ່າສຳລັບການໃຊ້ໂດຣນໃນການໂຈມຕີ ເພາະວ່າມັນມີເທັກໂນໂລຊີຊັ້ນສູງ ແລະກໍໃຊ້ເຄື່ອງມືສັນຍານຕ່າງໆໃນການລັອກເປົ້າ ໃຊ້ພວກ GPS ເຣດາຕ່າງໆໃນການລັອກເປົ້າ. ສະນັ້ນມັນມີຄວາມແມ່ນຍຳກວ່າເຄື່ອງບິນຢ່າງແນ່ນອນ. ເຖິງແມ່ນວ່າເຄື່ອງບິນຈະມີເທັກໂນໂລຊີທີ່ທັນສະໄໝເນາະ ສຳລັບທີ່ໃຊ້ກັບເຄື່ອງບິນໃນປັດຈຸບັນ ແລະກະບວກກັບຄົນຂັບ ຄົນບັງຄັບອາວຸດຕ່າງໆ ແຕ່ມັນກະຍັງບໍ່ແມ່ນຍຳເທົ່າກັບໂດຣນ ແລະກະມັນກະມີຂໍ້ດີຂໍ້ເສຍຕ່າງກັນ ຄືເຄື່ອງບິນນີ້ມັນມີຄວາມສາມາດໃນການບັນທຸກລະເບີດຂະໜາດໃຫຍ່ ແຕ່ວ່າໂດຣນນີ້ອາດຈະຍັງບໍ່ໄດ້ເທື່ອສຳລັບໂດຣນທົ່ວໄປ. ກໍເລີຍວ່າມັນມີຂໍ້ດີຂໍ້ເສຍຕ່າງກັນ ແຕ່ວ່າເລື່ອງຂອງຄວາມແມ່ນຍຳ ໂດຣນຈະມີຄວາມແມ່ນຍຳຄ່ອນຂ້າງທີ່ຈະຫຼາຍກວ່າ ແລະກະການປະຕິບັດງານໄດ້ຕໍ່ເນື່ອງຫຼາຍຊົ່ວໂມງເນາະ ເພາະວ່າໂດຣນນີ້ຖ້າວ່າມັນເປັນໂດຣນສະໄໝໃໝ່ນີ້ ມັນສາມາດທີ່ຈະບິນໄດ້ດົນເນາະ. ບາງລຸ້ນເຂົາກໍໃສ່ທີ່ເປັນນ້ຳມັນທີ່ເປັນເຊື້ອໄຟ ບາງທີກໍໃສ່ເປັນໄຟຟ້າສຳລັບການເປັນເຊື້ອໄຟໃນການຂັບເຄື່ອນ ແຕ່ວ່າແຕ່ລະລຸ້ນມັນກໍແຕກຕ່າງກັນ ມັນຂຶ້ນວ່າຂະໜາດນ້ອຍຂະໜາດໃຫຍ່. ແຕ່ຖ້າເປັນໂດຣນຂະໜາດນ້ອຍ ສ່ວນໃຫຍ່ຈະເປັນໂດຣນສຳລັບໃຊ້ພະລັງງານໄຟຟ້າຫຼາຍກວ່າເປັນພະລັງງານສະອາດ. ຄືການປະຕິບັດງານເນາະ ມັນກໍໄດ້ຫຼາຍຊົ່ວໂມງແທ້ສຳລັບໂດຣນສະໄໝໃໝ່ທີ່ວ່າເຂົາເຈົ້າຜະລິດຄິດຄົ້ນຂຶ້ນມາ. ສຳຄັນທີ່ສຸດກໍຄືໂດຣນມັນມີສຽງທີ່ເບົາ ສຽງທີ່ງຽບກວ່າເປັນຮ້ອຍເທົ່າ ຖ້າທຽບໃສ່ກັບເຄື່ອງບິນເນາະ ເພາະວ່າເຄື່ອງບິນນີ້ເປັນຫຼາຍກິໂລກໍຍັງໄດ້ຍິນ ແຕ່ວ່າໂດຣນນີ້ສຽງມັນເບົາກວ່າເນາະ ເບົາກວ່າເປັນຫຼາຍຮ້ອຍເທົ່າເລີຍ. ສະນັ້ນສັດຕູນີ້ຈະບໍ່ຄ່ອຍຮູ້ໂຕ ແລະກໍສາມາດທີ່ຈະຊຸ່ມໂຈມຕີໄດ້ງ່າຍ ຈຶ່ງເຮັດໃຫ້ໂດຣນໄດ້ຮັບຄວາມນິຍົມຫຼາຍຂຶ້ນ. ແລະບັດນີ້ເຮົາມາເບິ່ງເນາະ ມີຂໍ້ດີກໍມີຂໍ້ເສຍເນາະ ຂໍ້ເສຍຂອງການໃຊ້ໂດຣນໃນການເຮັດສົງຄາມ ຫຼືວ່າເປັນເຄື່ອງມືຂອງກອງທັບ. ດຽວມາເບິ່ງນຳກັນວ່າຂໍ້ເສຍຂອງໂດຣນມັນມີຫຍັງແດ່. ຕົວທີໜຶ່ງກໍຄືຄວາມສ່ຽງຈາກການທີ່ຈະຖືກແຮັກລະບົບເນາະ ແລະກະການລົບກວນສັນຍານ ເພາະວ່າໃນປັດຈຸບັນມັນກະມີຜູ້ຜະລິດໂດຣນຂຶ້ນມາຫຼາຍ ແຕ່ມັນກະມີອີກຝ່າຍໜຶ່ງ ກໍຄືຜະລິດອຸປະກອນສຳລັບການຕັດສັນຍານຂອງໂດຣນ ເຮັດໃຫ້ໂດຣນນີ້ສາມາດຕົກໄດ້ງ່າຍ ຫຼືບໍ່ກໍມີການແຮັກຂໍ້ມູນຂອງໂດຣນ ແລະສາມາດທີ່ຈະເຂົ້າໄປບັງຄັບໂດຣນທີ່ເປັນຂອງອີກຝ່າຍໄດ້ແທນ. ຕົວຢ່າງຄືເຮົາບິນໄປຊິໄປໂຈມຕີເຂົາ ແຕ່ວ່າມັນຖືກແຮັກແບບນີ້ເນາະ ມັນກໍຈະເຮັດໃຫ້ອີກຝ່າຍໜຶ່ງເປັນຜູ້ຄວບຄຸມໂດຣນ ໂດຣນອາດຈະກັບມາທຳລາຍເຮົາຄືນ ແບບນີ້ກໍເປັນໄປໄດ້ສຳລັບໂດຣນຈາກປະເທດທີ່ແບບໃຊ້ເທັກໂນໂລຊີອາດຈະຍັງບໍ່ທັນໄດ້ມີແບບລະບົບປ້ອງກັນຊັ້ນສູງ ຈຶ່ງເຮັດໃຫ້ການແຮັກນີ້ມັນອາດຈະເຮັດໄດ້ງ່າຍວ່າຊັ້ນຊະເນາະ. ອັນນີ້ກໍເປັນອັນຕະລາຍກັບຕົນເອງ. ແລະກໍຕໍ່ມາກໍຄືເລື່ອງຂອງຂໍ້ກົດໝາຍ ແລະກໍຈະລິຍະທຳເນາະ ຂໍ້ກົດໝາຍ ແລະຈະລິຍະທຳ ເພາະວ່າການບິນໂດຣນນີ້ບິນຂ້າມປະເທດ ບາງທີຫຍັງແບບນີ້ ບາງທີອາດຈະຜ່ານປະເທດທີສາມທີ່ບໍ່ກ່ຽວຂ້ອງ ອາດຈະຜິດເລື່ອງຂອງກົດໝາຍ ເພາະວ່າອັນນີ້ມັນເປັນເລື່ອງຂອງກົດໝາຍຂອງນ່ານຟ້າຕ່າງໆຫັ້ນນະ. ເນາະ ອາດຈະມີຜົນທາງກົດໝາຍ ແລະ ກໍເລື່ອງຂອງຈະລິຍະທຳ ກໍຄືໂດຣນເນາະ ເຮົາບັງຄັບທາງໄກນີ້ ເຖິງແມ່ນຈະມີກ້ອງທີ່ດີ ກ້ອງທີ່ແບບຄົມຊັດສູງ ສັນຍານດີ ແຕ່ວ່າມັນກໍບໍ່ສາມາດລະບຸໄດ້ 100% ວ່າອັນນີ້ຄືຝ່າຍຕົງຂ້າມ ຫຼືວ່າປະຊາຊົນຜູ້ບໍລິສຸດ ຫຼືວ່າຈຸດທີ່ມັນເປັນບ້ານເຮືອນປະຊາຊົນ ຫຼືວ່າສຳນັກງານທີ່ເປັນແບບຖານປະຕິບັດການແບບນີ້ ອາດຈະແຍກບໍ່ໄດ້ເນາະ. ສະນັ້ນຈຶ່ງມີໂອກາດທີ່ຈະເຮັດໃຫ້ເກີດຄວາມເສຍຫາຍກັບປະຊາຊົນທີ່ຢູ່ໃນພື້ນທີ່ ເວົ້າງ່າຍກໍຄືອາດຈະເກີດຄວາມເສຍຫາຍກັບປະຊາຊົນທີ່ເຂົາບໍລິສຸດເນາະ. ອັນນີ້ກໍເປັນເລື່ອງຂອງກົດໝາຍ ແລະ ກໍຈະລິຍະທຳ. ແລະ ຕໍ່ມາກໍຄືອຸປະກອນບາງປະເພດມີຂໍ້ຈຳກັດດ້ານພະລັງງານ ຄືໂດຣນນີ້ບາງລຸ້ນມັນກໍບິນໄດ້ຈຳກັດ 5 ກິໂລ 10 ກິໂລເນາະ ແລະ ກະເລື່ອງຂອງພະລັງງານທີ່ໃຊ້ອາດຈະເປັນນ້ຳມັນ ຫຼືວ່າໄຟຟ້າ ອັນນີ້ກໍມີຂໍ້ຈຳກັດເຊັ່ນດຽວກັນ ເຊິ່ງວ່າມັນອາດຈະບິນໄປແລ້ວບິນກັບຄືນບໍ່ໄດ້ ບາງທີບໍ່ເຖິງເປົ້າໝາຍເນາະ ອາດຈະເຮັດໃຫ້ມີຂໍ້ຈຳກັດ. ຕົວຢ່າງຄືການຄວບຄຸມສັນຍານ ຖ້າວ່າສັນຍານມັນບໍ່ພຽງພໍ ສັນຍານມັນອ່ອນ ບັດນີ້ອາດຈະເຮັດໃຫ້ເຮົາບໍ່ສາມາດທີ່ຈະຄວບຄຸມໂດຣນໄດ້ ແລະ ໂດຣນອາດຈະໄປຕົກໃນພື້ນທີ່ທີ່ມັນບໍ່ຄວນຈະຕົກ ຕົວຢ່າງຄືບ້ານເຮືອນປະຊາຊົນ ຫຼືວ່າພື້ນທີ່ທີ່ມັນມີຄົນບໍລິສຸດຢູ່ເນາະ. ອັນນີ້ກໍຈະມີບັນຫາໃນເລື່ອງຂອງຂໍ້ຈຳກັດໃນເລື່ອງຂອງພະລັງງານເນາະ. ອັນນີ້ກໍຄືຂໍ້ເສຍເນາະຂອງການນຳໃຊ້ໂດຣນໃນການເປັນເຄື່ອງມືຂອງກອງທັບ. ປະເທດທີ່ກຳລັງໃຊ້ໂດຣນໃນປັດຈຸບັນ ທຸກຄົນໜ້າຈະຮູ້ນຳກັນຢູ່ແລ້ວ ເພາະວ່າເປັນຂ່າວຕະຫຼອດ. ອັນດັບທີໜຶ່ງກໍຄືສົງຄາມຂອງຢູເຄຣນ ແລະ ກໍຣັດເຊຍ ເຮັດໃຫ້ຊັດເຈນວ່າມີການນຳໃຊ້ໂດຣນໃນການໂຈມຕີກັບໄປກັບມາເນາະ. ອັນນີ້ກໍເປັນນະວັດຕະກຳໃໝ່ໆທີ່ເອົາມາໃຊ້ໃນສົງຄາມ ເຊິ່ງອາດຈະມີຜົນດີກັບຝ່າຍທີ່ໃຊ້ ແຕ່ກໍຈະສົ່ງຜົນເສຍກັບຝ່າຍທີ່ໄດ້ຮັບຜົນກະທົບເນາະ. ອັນນີ້ກໍຄືການໃຊ້ໂດຣນໃນການໂຈມຕີ ເຮົາເຫັນຂ່າວເລື້ອຍໆເນາະ. ແລະ ຕໍ່ມາກໍມີຂອງຕຸລະກີເນາະ ຕຸລະກີນີ້ກໍມີໂດຣນທີ່ເປັນຂ່າວຢູ່ເນາະ ເຊິ່ງວ່າໃນປັດຈຸບັນກໍກຳລັງໃຊ້ໃນປະເທດຊີເຣຍ ແລະ ກະລີເບຍ ແລະ ກະອາເຊີໄບຈານເນາະ ກໍຄືເປັນໂດຣນຈາກຕຸລະກີ ເຊິ່ງວ່າຊື່ມັນດຽວເຮົາຈະຂຶ້ນໜ້າຈໍໃຫ້ເນາະ ເຮົາກໍອ່ານບໍ່ໄດ້ຄືກັນເນາະ. ແລະ ຕໍ່ມາກໍຄືອາເມລິກາ ແລະ ກະອີຣານ ໃນປັດຈຸບັນກໍນຳໃຊ້ໂດຣນຄືກັນ ໃນການທີ່ຈະລາດຕະເວນ ສອດແນມ ແລະ ກະມີການໂຈມຕີທາງອາກາດເນາະ ເຊິ່ງວ່າເປັນຂ່າວສົງຄາມຊ່ວງນີ້ ໂອ້ ຄ່ອນຂ້າງທີ່ຈະຫຼາຍ ແລະ ກະມີແນວໂນ້ມຢູ່ວ່າຈະເປັນສົງຄາມທີ່ລຸກລາມໄປໃນຫຼາຍປະເທດເນາະ ເພາະວ່າດຽວນີ້ມັນມີສົງຄາມໃນມຸມໂລກນີ້ ມັນມີຫຼາຍຈຸດໃນປັດຈຸບັນເນາະ. ບັດນີ້ເຮົາຈະສະຫຼຸບຄືນເນາະ ຜົນດີ ຫຼືວ່າຜົນປະໂຫຍດຂອງການນຳໃຊ້ໂດຣນໃນການເຮັດສົງຄາມເນາະ. ຂໍ້ທີໜຶ່ງກໍຄືແນ່ນອນແຫຼະ ຫຼຸດຜ່ອນເລື່ອງຂອງການເສຍຊີວິດຂອງທະຫານເນາະ ຜູ້ໃດກໍບໍ່ຢາກໄປດອກເນາະ ເພາະວ່າບ່ອນມັນມີຄວາມສ່ຽງ ແຕ່ຖ້າວ່າໄດ້ມອບໝາຍແລ້ວ ມັນກໍຈຳເປັນຕ້ອງໄປ ແຕ່ຖ້າວ່າມີໂດຣນເຂົ້າມາທົດແທນເນາະ ກໍຈະເຮັດໃຫ້ການສອດແນມ ຫຼືວ່າການລາດຕະເວນຫຍັງຕ່າງໆເນີ້ຍ ມັນບໍ່ຈຳເປັນຕ້ອງໃຊ້ທະຫານໄປຈິງ ໄປແບບຈິງຈັງແທ້ ກໍເຮັດໃຫ້ຫຼຸດຜ່ອນທີ່ຈະຖືກຍິງເນາະ. ແລະ ຕໍ່ມາກໍຄືຫຼຸດຜ່ອນເລື່ອງຂອງຕົ້ນທຶນໃນການຊື້ເຄື່ອງບິນແພງໆ. ແນ່ນອນເຄື່ອງບິນນີ້ ໜຶ່ງລຳນີ້ຫຼາຍພັນລ້ານດອນລາເນາະ ສຳລັບເຄື່ອງບິນລົບທີ່ມີປະສິດທິພາບແບບສູງໆໃນປັດຈຸບັນ ກໍຄືສູງຫຼາຍ. ຊື້ໂດຣນທົ່ວໄປ ແບບໂດຣນທີ່ໃຊ້ໃນກອງທັບທົ່ວໄປ ແບບສອດແນມແບບນີ້ ໄດ້ເປັນແສນໆລຳເນາະ ແລະ ກະສາມາດທີ່ຈະໂຈມຕີຈາກໄລຍະໄກ ອັນນີ້ຄືຂໍ້ດີຂອງໂດຣນ ແລະ ກະໂຈມຕີທາງອາກາດດ້ວຍເນາະ ເຊິ່ງວ່າມັນກະຈະສະດວກສະບາຍ ເພາະວ່າເວລາເຮົາບິນຢູ່ມຸມສູງນີ້ ເຮົາກໍຈະເຫັນໝົດວ່າສັດຕູນີ້ຢູ່ຕັ້ງປ້ອມຢູ່ໃສ ອີ່ຫຍັງຈັ່ງໃດ ມັນກໍຈະເຫັນໄດ້ສະດວກສະບາຍຂຶ້ນ ແລະ ທີ່ສຳຄັນມັນງຽບເນາະ ເວລາເຮົາບິນໂດຣນໄປນີ້ ສັດຕູກໍຈະບໍ່ຕື່ນຕູມ. ແຕ່ຖ້າວ່າເອົາເຄື່ອງບິນລົບຂະໜາດໃຫຍ່ບິນລາດຕະເວນແບບນີ້ ເຂົາເຈົ້າກໍຈະຮູ້ເນາະ ແລະ ເຂົາເຈົ້າກໍຈະຫຼົບໜີຫຼົບຊ່ອນໄດ້ທັນແບບນີ້ນະ. ຄັນວ່າເຮົາໃຊ້ໂດຣນນີ້ກໍຈະເຮັດໃຫ້ມັນເຫັນກ່ອນເນາະ ແລ້ວກໍສາມາດທີ່ຈະຊຸມໂຈມຕີໄດ້ງ່າຍ. ຄືເທັກໂນໂລຊີທີ່ມັນຊັ້ນສູງນີ້ ມັນຢູ່ໃນໂດຣນນີ້ຫຼາຍໃນປັດຈຸບັນເນາະ ສາມາດທີ່ຈະລັອກເປົ້າ ຫຼືວ່າການກຳນົດພິກັດອີ່ຫຍັງຕ່າງໆເນາະ ກໍສາມາດທີ່ຈະເຮັດໄດ້ງ່າຍ ແລ້ວກໍສາມາດທີ່ຈະຂົນລູກລະເບີດ ຫຼືວ່າພວກຂີປະນາວຸດອີ່ຫຍັງຕ່າງໆນີ້ໄດ້ງ່າຍກວ່າເມື່ອກ່ອນເນາະ. ອັນສຳຄັນກວ່ານັ້ນກໍຄືເລື່ອງຂອງການລັອກເປົ້າໝາຍ. ຄັນເຮົາໄດ້ເບິ່ງຄລິບໃນໂຊຊຽວ ໂດຍສະເພາະໃນ X ຫຼືວ່າ Twitter ນີ້ນະ ເຮົາຈະເຫັນເລື່ອງຂອງການຖິ້ມລະເບີດຈາກໂດຣນນີ້ຄ່ອນຂ້າງທີ່ຈະແມ່ນເນາະ ເຊິ່ງວ່າມັນກໍເປັນລະເບີດຂະໜາດນ້ອຍເນາະ. ອັນນີ້ກໍຄືຂໍ້ຈຳກັດຂອງໂດຣນ ມັນບໍ່ສາມາດທີ່ຈະບັນທຸກລະເບີດຂະໜາດໃຫຍ່ເນາະ ມັນຕ່າງຈາກເຄື່ອງບິນລົບບ່ອນນີ້ເນາະ. ອັນນີ້ກໍຄືສິ່ງທີ່ເຮົານຳສະເໜີໃນມື້ນີ້ ຫວັງວ່າທ່ານຈະໄດ້ຮັບສາລະດີເນາະ. ສຳລັບການເວົ້າຕິດໆຂັດໆນີ້ກໍຂໍໂທດຂໍອະໄພ ເພາະວ່າຊ່ວງນີ້ບໍ່ຄ່ອຍສະບາຍປານໃດ ແລ້ວກະສຸຂະພາບກໍບໍ່ຄ່ອຍດີເນາະ. ສະນັ້ນຈຶ່ງເຮັດໃຫ້ມີບັນຫາເລື່ອງຂອງການເວົ້າອາດຈະຕິດໆຂັດໆ ແລ້ວກໍພັກຜ່ອນບໍ່ຄ່ອຍພຽງພໍແດ່ຊ່ວງນີ້ເນາະ ຂໍໂທດຂໍອະໄພໄວ້ນຳ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລັບກ້ອຍ ຊອຍຈຸ ເລືອດແປງເນາະ ຄືການນຳໂລກເຂົ້າສູ່ຮ່າງກາຍຂອງທ່ານຢ່າງແທ້ຈິງ. ພວກໃບໄມ້ໃນຕັບ ສານຕັບ ແລະ ກໍໄວຣັສຕັບຕ່າງໆ ລວມທັງພຶດຕິກຳສ່ຽງເລື່ອງຂອງການດື່ມເຫຼົ້າດື່ມເບຍເນາະ. ອັນນີ້ຄົນລາວເຮົານີ້ຖືວ່າດື່ມໜັກ ແລະ ກໍເປັນທີໜຶ່ງໃນອາຊຽນເລື່ອງຂອງການດື່ມແອລກໍຮໍ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ຕົວນີ້ແກ້ເມົາຄ້າງໃນໂຕ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າກຳລັງມີແຜນທີ່ຈະກໍ່ສ້າງບ້ານເຮືອນ ຫຼືວ່າອາຄານທົ່ວໄປຕ່າງໆເນາະ ຢ່າລືມເອີ້ນໃຊ້ບໍລິການກັບບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ເຊິ່ງວ່າເຮົາບໍລິການຄົບວົງຈອນ ຕັ້ງແຕ່ການສຳຫຼວດພື້ນທີ່, ການອອກແບບ ແລະ ກະການຮັບເໝົາກໍ່ສ້າງ ລວມທັງເປັນທີ່ປຶກສາໂຄງການ. ຢ່າລືມ ສຳລັບທ່ານໃດທີ່ກຳລັງຈະມີແຜນກໍ່ສ້າງ ຢ່າລືມເອີ້ນໃຊ້ບໍລິການຂອງບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງ ຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.